ະບາຍດີ, ມື້ນີ້ມາພົບກັບຄອນໂດຂອງພວກເຮົາທີ່ຢູ່ໃກ້ສະໜາມບິນ ແລ້ວກະຢູ່ໃກ້ຊັນກ້ຽງເນາະ. ຫຼັກໆກໍຄືພວກເຮົາຢາກມາເບິ່ງໂຕນີ້ເປັນພວກທາງຫຼັງນີ້ເປັນຂອງໂຊນວິລລາເນາະ, ແຕ່ສິ່ງສຳຄັນທີ່ສຸດແມ່ນສອງທີຈະພາໄປເບິ່ງ. ຝັ່ງນີ້ເປັນໂຊນຂອງຄອນໂດ ຫຼືວ່າອາພາດເມັນເນາະ. ເຮົາຈະມີສອງຕຶກ, ໂຕນີ້ເປັນ E1 ແລ້ວກະໂຕນີ້ເປັນ E2 ເນາະ. ມາທາງນີ້ເລີຍເນາະ. ແລະຕອນນີ້ສອງທີຈະພາໄປເບິ່ງຫ້ອງເນາະ. ພວກເຮົາຈະມີສອງຫ້ອງນອນ, ສາມຫ້ອງນອນ ແລ້ວກະສີ່ຫ້ອງນອນເນາະ. ອັນທີ່ດີທີ່ສຸດແມ່ນຈຸດນີ້ເປັນຈຸດໃຈກາງເມືອງຂອງນະຄອນຫຼວງວຽງຈັນ ອັນທີໜຶ່ງ. ອັນທີສອງກໍຄືວ່າເປັນຈຸດຂອງບິສເນັສ ແລ້ວຖ້າຫາກມີຄົນຈີນຢູ່ແຖວນີ້ຫຼາຍ, ຖ້າຫາກເຂົາລົງທຶນຢູ່ແຖວນີ້ ມັນເປັນສິ່ງທີ່ດີທີ່ສຸດ. ເພາະວ່າຢູ່ບ່ອນນີ້ ເວລາທີ່ເຮົາຊື້ໄວ້ແລ້ວ ເຮົາສາມາດໄດ້ກຳໄລ ໂປຣຟິດຂອງມັນປີໜຶ່ງແມ່ນ 8 ຫາ 11% ຕໍ່ປີເນາະ. ເອົາໄປເບິ່ງຫ້ອງນຳກັນ. ເປັນສອງຫ້ອງນອນເນາະ. ປະຕູໂຕນີ້ມັນເປັນພາສເວີດ ເພາະວ່າເຮົາຕ້ອງສະແກນນິ້ວມື ຫຼືວ່າເຮົາຕ້ອງໃສ່ພາສເວີດໃຫ້ເຮົາ. ອັນນີ້ສອງທີໄຂໄວ້ກ່ອນ. ເຮົາເຂົ້າມາເບິ່ງນຳກັນເລີຍເນາະ. ຫຼັກໆກໍຄືວ່າເວລາທີ່ເຮົາເຂົ້າມາແລ້ວ ມື້ນີ້ໄຟດັບເນາະ ແລ້ວກໍເລີຍບໍ່ໄດ້ເປີດໄຟນຳ ກໍໄຟບໍ່ຄ່ອຍແຈ້ງ. ເວລາເຮົາເຂົ້າມາຈະມີ two section, section ໂຕນີ້ເປັນຄິດເຈັນ ເຂົາເອີ້ນວ່າໂອເພັນຄິດເຈັນເນາະ. ເຮົາສາມາດມາເຊັກຢູ່ນີ້. ມື້ນີ້ມັນຈະເປັນຂອງອີເລັກໂທຣນິກ ຫຼືວ່າເປັນໃຊ້ໄຟເນາະໂຕນີ້. ແລ້ວກໍພວກນີ້ແມ່ນພວກທີ່ວ່າເຮົາເກັບເຄື່ອງຄົວເນາະ ຂອງຄົວບໍ ອີ່ຫຍັງ. ໂຕນີ້ເປັນຝາຕູ້ເຢັນ ແລະອັນນີ້ເປັນຫ້ອງນ້ຳເນາະ. ເປັນຫ້ອງນ້ຳເລີຍ ສາມາດເຊັກໄດ້ເນາະ. ແລ້ວຫຼັງຈາກນັ້ນ ຝັ່ງນີ້ເປັນລິບວິງຣູມ. ພວກນີ້ສາມາດກິນເຂົ້າຢູ່ເນາະ ເຂົ້າເຊົ້າ ເຂົ້າສວຍ ເຂົ້າແລງຢູ່ນີ້. ແລ້ວກະພວກນີ້ເປັນພວກທີ່ວ່າເຮົາເກັບຖ້ວຍບ່ວງບໍ ເກັບເຄື່ອງບໍ ອີ່ຫຍັງ. ມັນເປັນແຄບິນທີ່ວ່າເຮົາສາມາດໄຂໄດ້ທຸກບ່ອນເລີຍເນາະ. ແລ້ວຫຼັງຈາກນີ້ ອັນນີ້ກໍເປັນລິບວິງຣູມທີ່ວ່າເຮົາມີແຂກມາ ແຂກສາມາດນັ່ງຢູ່ນີ້ ເບິ່ງໜັງຢູ່ນີ້ເລີຍເນາະ. ແລ້ວກໍເປັນ ຝັ່ງນີ້ເປັນບາລຄໍນີ. ອັນນີ້ເປັນວິວງາມເນາະ ສາມາດອອກເບິ່ງມາໄດ້. ໂຕນີ້ເປັນບ່ອນຊັກເຄື່ອງ ແລ້ວກໍຈັກຊັກເຄື່ອງ ເວລາທີ່ເຮົາອອກມາເປັນວິວງາມເນາະ. ອັນນີ້ເປັນຊັ້ນທີສອງເນາະ. ລອງເຊັກວິວເບິ່ງ ເບິ່ງທາງຫຼັງນີ້ ເບິ່ງທາງນີ້ກໍໄດ້. ໂອເຄ ຫຼັງຈາກນັ້ນເຮົາສາມາດເຂົ້າມາເບິ່ງ ແລ້ວຕອນນີ້ແມ່ນເຮົາສາມາດເບິ່ງສອງຫ້ອງນອນເນາະ. ອັນນີ້ເປັນມາສເຕີເບັດຣູມ ມາສເຕີເບັດຣູມມັນຈະມີຫ້ອງນ້ຳຢູ່ໃນຕົວເລີຍເນາະ. ອັນນີ້ຫ້ອງນ້ຳຢູ່ໃນຕົວ ເຊັກຫ້ອງນ້ຳເດີ ສາມາດເຊັກເລື່ອງນີ້ໄດ້ຄືກັນເນາະ. ອັນນີ້ເປັນຫ້ອງນອນທີ່ວ່າເພີເຟັກເລີຍເນາະ ເປັນເຟີນີເຈີທີ່ວ່າສົມບູນແບບທີ່ສຸດເລີຍ ສາມາດເຊັກທາງນີ້ໄດ້ຄືກັນເນາະ. ອັນນີ້ເປັນຫ້ອງນອນທີສອງ ເຂົ້າໄປເຊັກເລີຍເນາະ. ເພີເຟັກເລີຍ ພວກເຟີນີເຈີບໍ ພວກນີ້ ພວກນີ້. ແລ້ວກໍອັນນີ້ເປັນເຮືອນຄົວ ຄືສອງທີ່ໄດ້ອະທິບາຍໄປແລ້ວເນາະ. ອັນນີ້ເປັນຄອນໂດຂອງພວກເຮົາເນາະ ແລ້ວອັນນີ້ເປັນໂຊນທີ່ວ່າຂອງວິລລາເນາະ ຈະເປັນໂຊນທີ່ງາມຫຼາຍເນາະ. ອັນນີ້ເປັນໂຊຊາຍຕີ້ຂອງມັນເນາະ. ມີທັງພວກປາ ປາຄຳເນາະ ເຕັມໄປໝົດເລີຍເນາະ ງາມຫຼາຍເນາະ. ຢູ່ໂຊຊາຍຕີ້ໂຕນີ້ແມ່ນບໍ່ທຳມະດາເນາະ. ເຮົາມີທັງສະລອຍນ້ຳເດີ ສະລອຍນ້ຳ ແລ້ວກະໂຕນີ້ເປັນຄາເຟເດີ. ຫາກມື້ນີ້ເຂົາຈະປິດເນາະ ເພາະວ່າເປັນມື້ວັນທິດເນາະ.